ເກີດເຫດໂຈນບຸກດ່ຽວປຸ້ນຮ້ານຄຳແຫ່ງໜຶ່ງທີ່ເມືອງປາກຊ່ອງ ແຂວງຈຳປາສັກ ເຊິ່ງກາຍເປັນຂ່າວດັງໃນໂຊຊຽວຂອງລາວໃນປັດຈຸບັນ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຖືວ່າເປັນກະແສຮ້ອນມາແຮງໃນໂຊຊຽວຂອງລາວໃນປັດຈຸບັນ ກໍຄືການປຸ້ນຮ້ານຄຳທີ່ເມືອງປາກຊ່ອງ ແຂວງຈຳປາສັກ ກໍຄືຢູ່ທາງພາກໃຕ້ຂອງລາວ. ດຽວເຮົາໄປເບິ່ງພາບເຫດການນຳກັນ. ເບື້ອງຂວາຖືປືນ ເບື້ອງຊ້າຍຖືປືນ ເບື້ອງຂວາຖືຄ້ອນ ເບື້ອງຊ້າຍ ເບື້ອງຊ້າຍມັນຂີ່ມາເລີຍ ຂາວ ຫາເປັນສາມີ ຂ້ອຍຄິດວ່າປືນແຕກ 2 ບາດນະ ມັນຖືກຫາ ມັນດີ ປຸ້ນຮ້ານແມ່ສາມີນີ້ ເຂົາປຸ້ນຮ້ານແມ່ສາມີແລ້ວນີ້ ປາກຊ່ອງ ປາກຊ່ອງ ບໍ່ໄດ້ຫຍັງນະ ບຸນແມ່ສາມີມີແຮງຫຼາຍ ນີ້ ມາທຸບ 2 ບາດ ແຕກແຕ່ຕູ້ເດີນີ້. ແລະທີ່ຜ່ານໄປກໍຄືພາບເຫດການທີ່ຫາກໍເກີດຂຶ້ນ ແລະກາຍເປັນຂ່າວໂດ່ງດັງໃນໂຊຊຽວຂອງລາວໃນປັດຈຸບັນ. ຫຼາຍຄົນໜ້າຈະໄດ້ເຫັນການແຊພາບໄປແລ້ວ. ສຳລັບລາຍລະອຽດຄືເຫດການນີ້ມັນເກີດຂຶ້ນໃນເວລາປະມານ 13 ໂມງ 52 ນາທີ ຂອງວັນທີ 8 ເດືອນ 2 ປີ 2026 ເກີດຂຶ້ນກໍຄືເກີດເຫດໂຈນບຸກດ່ຽວເນາະ ປຸ້ນຮ້ານຄຳແຫ່ງໜຶ່ງຢູ່ທີ່ເມືອງປາກຊ່ອງ ແຂວງຈຳປາສັກ ເຊິ່ງມີການວາງແຜນມາເປັນຢ່າງດີ, ມີການປົກປິດອຳພາງໃບໜ້າຢ່າງມິດຊິດ ໂດຍການໃສ່ໝວກກັນນັອກແບບເຕັມໃບຄຸມທັງຫົວ. ອຸປະກອນທີ່ຕຽມມາກໍຈະມີປືນສັ້ນສຳລັບໄວ້ຂູ່ພະນັກງານພາຍໃນຮ້ານຄຳ ແລະຈະມີຄ້ອນຕີສຳລັບທຸບຕູ້ຄຳ ພ້ອມທັງກະເປົາສະພາຍທີ່ຕຽມມາເພື່ອໃສ່ຄຳ. ລັກສະນະການກໍ່ເຫດກໍຄືຂັບຂີ່ລົດຈັກທີ່ບໍ່ຕິດປ້າຍທະບຽນ ບຸກມາຄົນດຽວໃນເວລາກາງເວັນ, ເຊິ່ງຈອດລົດຈັກໄວ້ໜ້າຮ້ານຄຳ ແລະກໍຕົງດິ່ງເຂົ້າໄປທີ່ຮ້ານຄຳ ແລະກໍ່ເຫດທັນທີ ໂດຍການໃຊ້ຄ້ອນຕີທີ່ຕຽມມາທຸບແກ້ວທີ່ເປັນຕູ້ຄຳຫຼາຍຄັ້ງຈົນແກ້ວແຕກ, ແຕ່ວ່າບໍ່ສາມາດທີ່ຈະຈົກເອົາຄຳໄດ້ ເນື່ອງຈາກວ່າເປັນແກ້ວສອງຊັ້ນ ຫຼືວ່າແກ້ວນິລະໄພ, ເຖິງຈະແຕກແຕ່ບໍ່ແຍກຈາກກັນ. ຄົນຮ້າຍເລີຍປ່ຽນແຜນທີ່ຈະຍ່າງເຂົ້າໄປດ້ານໃນຂອງຮ້ານແທນ ເພື່ອທີ່ຈະໄປກວາດເອົາຄຳທາງເບື້ອງທີ່ພະນັກງານຢືນຢູ່, ເຊິ່ງໃຊ້ເວລາບໍ່ພໍເທົ່າໃດວິນາທີ ຄົນຮ້າຍກໍກັບອອກຈາກຮ້ານຄືເກົ່າ ແລ້ວຂັບລົດຈັກຄັນເດີມເນາະ ອອກຈາກຮ້ານໄປດ້ວຍທ່າທີທີ່ຮີບຮ້ອນ. ສຳລັບລາຍລະອຽດຕອນນີ້ຍັງບໍ່ທັນໄດ້ສະຫຼຸບເທື່ອວ່າຄົນຮ້າຍໄດ້ຄຳໄປຫຼືບໍ່, ໄດ້ໄປຈັກບາດ, ຕອນນີ້ຍັງຢູ່ໃນຂັ້ນຕອນຂອງການກວດສອບ ແລະ ດຳເນີນການຂອງເຈົ້າໜ້າທີ່ທີ່ກ່ຽວຂ້ອງ. ສັງເກດຮູບປະພັນສັນຖານໜ້າຕາຂອງຄົນຮ້າຍ ກໍຄືຈະເປັນໄວລຸ້ນອາຍຸປະມານ 20 ປາຍຫາ 30 ປາຍປີເທົ່ານັ້ນ ແລະ ຄາດວ່າໜ້າຈະແມ່ນຄົນໃນພື້ນທີ່ໃກ້ຄຽງ ທີ່ອາດຈະມີການມາສຳຫຼວດ ຫຼືວ່າການເບິ່ງລາດລາວໄວ້ກ່ອນໜ້ານີ້ແລ້ວ ພໍໄດ້ໂອກາດກໍລົງມືກໍ່ເຫດທັນທີ. ຖ້າວ່າມີຄວາມຄືບໜ້າກ່ຽວກັບເລື່ອງນີ້ ທາງລາຍການຂອງເຮົາຈະອັບເດດເພີ່ມຕື່ມໃຫ້ທ່ານໄດ້ຮັບຊາບນຳກັນ, ເພາະວ່າເຫດການນີ້ຖືວ່າມາແຮງໃນໂຊຊຽວຂອງລາວໃນປັດຈຸບັນ, ເຊິ່ງຄົນກຳລັງແຊ ແລະ ກໍໄດ້ຮັບຄວາມສົນໃຈຈາກສັງຄົມເປັນຈຳນວນຫຼາຍ. ສັງເກດຫຼັງໆມານີ້ເນາະ ການປຸ້ນຮ້ານຄຳແມ່ນເຫັນຖີ່ຂຶ້ນເລື້ອຍໆເນາະ, ຄືຮ້ານຄຳນີ້ຕົກເປັນເປົ້າໝາຍຂອງໂຈນຄ່ອນຂ້າງທີ່ຈະຫຼາຍ, ທັງຈັບໄດ້ແດ່ ແລະ ກໍຈັບບໍ່ໄດ້ແດ່. ສຳລັບເຫດການໃຫຍ່ທີ່ເກີດຂຶ້ນຢູ່ໃນລາວຂອງເຮົາ ກໍຄືຢູ່ທີ່ແຂວງສະຫວັນນະເຂດ ຮ້ານຄຳມາໄລ, ເຊິ່ງວ່າໃນປັດຈຸບັນຍັງບໍ່ສາມາດທີ່ຈະຈັບໂຕຄົນຮ້າຍກຸ່ມດັ່ງກ່າວໄດ້, ເຊິ່ງວ່າຫຼັງໆມາກໍຈະມີການກໍ່ເຫດລັກສະນະແບບນີ້ເພີ່ມຂຶ້ນເລື້ອຍໆໃນແຕ່ລະແຂວງ, ໂດຍສະເພາະໃນເຂດພາກເໜືອຂອງລາວທີ່ເກີດຂຶ້ນກ່ອນໜ້ານີ້. ໂຈນສ່ວນໃຫຍ່ເບິ່ງວ່າການປຸ້ນຮ້ານຄຳນີ້ມັນຄຸ້ມຄ່າເນາະ, ກໍຄືມັນຄຸ້ມຄ່າທີ່ຈະສ່ຽງ, ເນື່ອງຈາກວ່າລາຄາຄຳໃນປັດຈຸບັນກໍຄືຮູ້ກັນ ກໍຄືມັນສູງຂຶ້ນ 50 ປາຍລ້ານເນາະ, ຕອນນີ້ກະ 1 ບາດກໍຈະຢູ່ທີ່ 53 ລ້ານກັບ 59,000 ກີບຕໍ່ 1 ບາດ ສຳລັບຄຳຮູບປະພັນ. ເວລາໂຈນເຂົ້າໄປປຸ້ນເທື່ອໜຶ່ງ ມັນກໍໄດ້ໄປຫຼາຍບາດເນາະ, ກໍຄືມັນກໍຄ່ອນຂ້າງທີ່ຈະຄຸ້ມຄ່າກັບຄວາມສ່ຽງ, ຄືໄດ້ໄປຫຼາຍບາດ ກໍຄືມັນເປັນຫຼາຍຮ້ອຍລ້ານ ຫຼືວ່າເປັນພັນລ້ານ. ນີ້ຈຶ່ງເປັນປັດໄຈຫຼັກທີ່ວ່າເຮັດໃຫ້ໂຈນຕັດສິນໃຈລົງມືກໍ່ເຫດແບບງ່າຍໆ ແລະກະເຮັດແບບຖີ່ຂຶ້ນເນາະ, ກໍຄືມີການປຸ້ນຮ້ານຄຳນີ້ຖີ່ຂຶ້ນ. ແທນທີ່ຈະເຂົ້າໄປປຸ້ນຈີ້ເອົາໂທລະສັບ ເອົາລົດຫຍັງ ມັນບໍ່ຄຸ້ມຄ່າ, ແຕ່ຖ້າວ່າໄປປຸ້ນຮ້ານຄຳນີ້ ເຂົາເບິ່ງວ່າມັນຄຸ້ມຄ່າ ມັນໄດ້ຫຼາຍ ເນື່ອງຈາກວ່າລາຄາຄຳທີ່ສູງຂຶ້ນ, ບວກກັບວ່າມາດຕະການຄວາມປອດໄພຮ້ານຄຳໃນ ສປປ ລາວ ຂອງເຮົາກະບໍ່ຄ່ອຍປອດໄພປານໃດ, ບາງຮ້ານກະມີແຕ່ພະນັກງານຢູ່ ບໍ່ມີພະນັກງານຮັກສາຄວາມປອດໄພ, ບໍ່ວ່າຈະຕຳຫຼວດ ຫຼືວ່າ ລປພ ແບບບາງຮ້ານກໍບໍ່ມີເນາະ, ກໍຄືແບບວ່າພະນັກງານເຝົ້າໜ້າຮ້ານເນາະ. ອັນນີ້ກໍເປັນອີກຈຸດອ່ອນໜຶ່ງຂອງຮ້ານຄຳທີ່ວ່າຢູ່ໃນລາວຂອງເຮົາ. ຈັ່ງໃດກໍຕາມ ຂໍໃຫ້ຈັບຄົນຮ້າຍໄດ້ໄວໆເນາະ, ເຊິ່ງວ່າຕອນນີ້ຍັງບໍ່ທັນໄດ້ສະຫຼຸບເທື່ອວ່າຄົນຮ້າຍໄດ້ຄຳໄປຫຼືບໍ່, ແຕ່ເບິ່ງຈາກລັກສະນະແລ້ວໜ້າຈະບໍ່ໄດ້ເນາະ. ດຽວເຮົາມີຄວາມຄືບໜ້າ ເຮົາຈະມາອັບເດດສູ່ຟັງເນາະ, ຕອນນີ້ກຳລັງເປັນຂ່າວຢູ່ເນາະ. ບັດນີ້ເຮົາມາເບິ່ງອີກໜຶ່ງຂ່າວເນາະ ກໍຄື ປກສ ເມືອງຍອດອູ ຂອງແຂວງຜົ້ງສາລີ ບໍ່ປ່ອຍຜ່ານ ແລະ ກໍລະດົມກຳລັງເຈົ້າໜ້າທີ່ລົງທຳລາຍສວນຝິ່ນຈຳນວນ 9.8 ເຮັກຕາ ຖືວ່າເປັນພື້ນທີ່ການປູກຝິ່ນຂະໜາດໃຫຍ່. ເນື້ອໃນຂອງຂ່າວໄດ້ມາຈາກແຟນເພຈຂ່າວເສດຖະກິດສັງຄົມ. ເພື່ອປະຕິບັດຕາມຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບ ສະບັບເລກທີ 1997/ປກສ ລົງວັນທີ 9 ພະຈິກ 2022 ວ່າດ້ວຍການເພີ່ມທະວີສະກັດກັ້ນ ແລະ ກະຕ້ານຢາເສບຕິດ, ການປູກຝິ່ນ, ກັນຊາ ແລະ ການລັກລອບຊື້ຂາຍຢາເສບຕິດ, ອີງຕາມແຈ້ງການຂອງຫ້ອງການກວດກາ ແລະ ກະຄວບຄຸມຢາເສບຕິດ ຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການສະກັດກັ້ນ ແລະ ກະແກ້ໄຂບັນຫາຢາເສບຕິດຕັ້ງແຕ່ປີ 2021 ຫາປີ 2023 ໃຫ້ປາກົດຜົນເປັນຈິງ. ມາໃນຕອນເຊົ້າຂອງວັນທີ 4 ກຸມພາ 2026 ນີ້, ພະແນກກວດກາ ແລະ ກະຄວບຄຸມຢາເສບຕິດ ກອງບັນຊາການປ້ອງກັນຄວາມສະຫງົບແຂວງຜົ້ງສາລີ ໄດ້ສົມທົບກັບກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງຍອດອູ ແລະ ພາກສ່ວນທີ່ກ່ຽວຂ້ອງ ລົງທຳລາຍສວນຝິ່ນທີ່ປະຊາຊົນລັກລອບປູກ ຢູ່ບ້ານພານ ເຂດພູຕາສານ ຫົວນ້ຳຕອງ ເມືອງຍອດອູ ແຂວງຜົ້ງສາລີ ໂດຍການນຳຂອງທ່ານພັນໂທ ລີ ປັນແກ້ວ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບ ແລະ ກໍມີທ່ານ ສົມຫວັງ ສຸມວິໄລ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຍອດອູ ພ້ອມດ້ວຍພະນັກງານນັກຮົບສອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບຂອງເມືອງຍອດອູ ແລະ ຕະຫຼອດຮອດອົງການປົກຄອງເມືອງ ແລະ ອຳນາດການປົກຄອງບ້ານເຂົ້າຮ່ວມຢ່າງຫຼວງຫຼາຍ. ພາຍຫຼັງໄດ້ຮັບການລາຍງານຈາກພົນລະເມືອງດີວ່າ ໄດ້ມີປະຊາຊົນຢູ່ພາຍໃນເມືອງຍັງມີການລັກລອບປູກຝິ່ນເປັນຈຳນວນຫຼວງຫຼາຍ, ດັ່ງນັ້ນເຈົ້າໜ້າທີ່ຈຶ່ງໄດ້ລົງກວດກາແຫຼ່ງຂ່າວດັ່ງກ່າວ, ເຫັນວ່າມີມູນຄວາມຈິງ ຈຶ່ງໄດ້ສົມທົບກັບກຳລັງລົງກວດກາພື້ນທີ່ເປົ້າໝາຍຕົວຈິງ, ພົບວ່າຍັງມີພໍ່ແມ່ປະຊາຊົນຈຳນວນໜຶ່ງລັກລອບປູກຝິ່ນຈຳນວນ 21 ຕອນ, ມີເນື້ອທີ່ທັງໝົດແມ່ນ 9.8 ເຮັກຕາ, ຈຶ່ງໄດ້ພ້ອມກັນລົງທຳລາຍດ້ວຍວິທີການໃຊ້ໄມ້ຟາດ, ໃຊ້ພ້າໄປຖາງຕົ້ນຝິ່ນ ແລະ ກະດອກຝິ່ນ, ໝາກຝິ່ນ ແລະ ກະຕົ້ນຂອງຝິ່ນ, ມີການຫຼົກເບ້ຍອ່ອນ ເພື່ອບໍ່ໃຫ້ເຈົ້າຂອງເກັບກູ້ຜົນຜະລິດ ແລະ ກະໝາກຝິ່ນໄປເປັນແນວພັນ, ພ້ອມທັງສຶກສາອົບຮົມ ແລະ ກ່າວເຕືອນ ແລະ ກະຊີ້ແຈງຜົນຮ້າຍ ໄພອັນຕະລາຍຂອງຢາຝິ່ນໃຫ້ພໍ່ແມ່ປະຊາຊົນທີ່ລັກລອບປູກຝິ່ນໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ. ຢາຝິ່ນເປັນສານກະຕຸ້ນທີ່ອອກລິດຮຸນແຮງຕໍ່ກັບລະບົບປະສາດ, ເປັນສານຕັ້ງຕົ້ນໃນການຜະລິດຢາເສບຕິດປະເພດຢາບ້າ, ເຮໂຣອິນ ແລະ ກໍເປັນສ່ວນປະສົມໃນການຜະລິດສານເສບຕິດປະເພດອື່ນໆທີ່ຜິດກົດໝາຍ ແລະ ກໍເກືອດຫ້າມໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ບັນຫາຢາເສບຕິດເປັນບັນຫາຕົ້ນຕໍທີ່ພາໃຫ້ເກີດປາກົດການຫຍໍ້ທໍ້ໃນສັງຄົມ ເປັນຕົ້ນແມ່ນ ການຂີ້ລັກງັດແງະ, ປຸ້ນຈີ້ຊິງຊັບ, ລັກຊັບ, ຄາດຕະກຳ, ຂົ່ມຂືນ, ກະທຳຊຳເລົາ. ບັນຫາດັ່ງກ່າວນີ້ໄດ້ສົ່ງຜົນໂດຍກົງຕໍ່ກັບສະພາບຮ່າງກາຍ ແລະ ກະສ້າງຄວາມວຸ່ນວາຍໃນສັງຄົມ. ດັ່ງນັ້ນຈຶ່ງໄດ້ຮຽກຮ້ອງມາຍັງທຸກພາກສ່ວນໃນສັງຄົມຈົ່ງມີສ່ວນຮ່ວມໃນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການສະກັດກັ້ນ ແລະ ກະແກ້ໄຂບັນຫາເລື່ອງຂອງຢາເສບຕິດໃຫ້ຫຼຸດໜ້ອຍຖອຍລົງໄປຈາກສັງຄົມເທື່ອລະກ້າວ. ເນາະ ອັນນີ້ກໍຄືເລື່ອງຂອງການທຳລາຍສວນຝິ່ນທີ່ເມືອງຍອດອູ ແຂວງຜົ້ງສາລີ ກໍຄືຢູ່ພຸ້ນລະ ພາກເໜືອສຸດຂອງ ສປປ ລາວ. ບັດນີ້ມາເລື່ອງຝິ່ນຄືກັນເນາະ ກໍຄືການລົງທຳລາຍສວນຝິ່ນຢູ່ບ້ານນາຈາຄະລື ເມືອງລອງ ແຂວງຫຼວງນ້ຳທາເນາະ ອັນນີ້ກໍຄືການລັກລອບປູກຝິ່ນຄືກັນ. ໃນຂອງຂ່າວໄດ້ມາຈາກແຟນເພຈຂ່າວ ປກສ ແຂວງຫຼວງນ້ຳທາ. ໃນວັນທີ 4 ກຸມພາ 2026 ຢູ່ທີ່ກຸ່ມຜາງົວ ເຂດສົບໂລຍ ເມືອງລອງ ແຂວງຫຼວງນ້ຳທາ, ພະແນກກວດກາ ແລະ ກະຄວບຄຸມຢາເສບຕິດ ກອງບັນຊາການ ປກສ ແຂວງຫຼວງນ້ຳທາ ໄດ້ສົມທົບກັບກອງບັນຊາການ ປກສ ເມືອງລອງ, ກອງກໍ່ສ້າງຮາກຖານການເມືອງ 914, ຄະນະພັກຮາກຖານ, ບໍລິສັດລຸຍຟົງ, ບໍລິສັດເຕີຊານ ແລະ ບໍລິສັດຮົງຢວນ ຈຳນວນ 26 ສະຫາຍ ລົງທຳລາຍສວນຝິ່ນທີ່ປະຊາຊົນລັກລອບປູກຢູ່ເຂດບ້ານຈາຄຳລື ເມືອງລອງ ແຂວງຫຼວງນ້ຳທາ ໂດຍການນຳພາຂອງທ່ານພັນໂທ ທວງໄຊ ດວງມາລາ ຮອງຫົວໜ້າກອງບັນຊາການ ປກສ ແຂວງ. ການລົງທຳລາຍສວນຝິ່ນໃນຄັ້ງນີ້ ການເດີນທາງແມ່ນພົບຄວາມຫຍຸ້ງຍາກລຳບາກຫຼາຍ ເພາະວ່າແມ່ນໄດ້ໄປຕາມຮ່ອມພູສັນພູ ແລະກະຂ້າມຫ້ວຍຮ່ອງ, ເຊິ່ງໃຊ້ເວລາໃນການເດີນທາງປະມານ 3 ຊົ່ວໂມງ ຈຶ່ງໄປຮອດຈຸດສວນຝິ່ນທີ່ປະຊາຊົນລັກລອບປູກ, ພົບເຫັນສອງຈຸດ ສີ່ຕອນ, ມີເນື້ອທີ່ສວນຝິ່ນແມ່ນ 2,960 ເຮັກຕາ. ການທຳລາຍແມ່ນໄດ້ໃຊ້ພ້າ ແລະກະໃຊ້ໄມ້ໃນການຖາງຝິ່ນ, ຫຼົກຕົ້ນອ່ອນຂອງຝິ່ນຖິ້ມ ເພື່ອບໍ່ໃຫ້ເຈົ້າຂອງເກັບກູ້ຜົນຜະລິດ ແລະກະໝາກຝິ່ນໄປເປັນແນວພັນໄດ້ຕື່ມອີກ. ການລົງທຳລາຍສວນຝິ່ນໃນຄັ້ງນີ້ ກໍເພື່ອປະຕິບັດຕາມແຈ້ງການຂອງກະຊວງປ້ອງກັນຄວາມສະຫງົບ ສະບັບເລກທີ 13/ປກສ ລົງວັນທີ 14 ກັນຍາ 2022 ວ່າດ້ວຍການເພີ່ມທະວີການຄວບຄຸມ, ການສະກັດກັ້ນການປູກ, ການຜະລິດ, ການປຸງແຕ່ງ, ການຊົມໃຊ້, ການຄ້າຂາຍ, ການຈຳໜ່າຍ, ຂົນສົ່ງ, ມີໄວ້ໃນຄອບຄອງ ແລະ ນຳເຂົ້າສົ່ງອອກພືດທີ່ມີສານເສບຕິດ ຫຼືວ່າຜະລິດຕະພັນທີ່ມີສ່ວນປະສົມຂອງສານຕັ້ງຕົ້ນ ແລະກະສານເສບຕິດປະເພດຕ່າງໆ ໂດຍບໍ່ຖືກຕ້ອງຕາມກົດໝາຍ. ສະນັ້ນຈຶ່ງຮຽກຮ້ອງເຖິງບຸກຄົນ ແລະກະຄອບຄົວ ແລະການຈັດຕັ້ງ ຕ້ອງເປັນເຈົ້າການໃນການຄວບຄຸມ, ສະກັດກັ້ນ ແລະກະຕ້ານຢາເສບຕິດ ໂດຍຊ່ວຍເປັນຫູເປັນຕາ, ມີພັນທະໃຫ້ຂໍ້ມູນຂ່າວສານ ແລະກະຄວາມຮ່ວມມືແກ່ເຈົ້າໜ້າທີ່ກ່ຽວຂ້ອງ ໃນ ການຈັດຕັ້ງປະຕິບັດທີ່ວຽກງານດັ່ງກ່າວ ໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ. ອັນນີ້ຄືເນື້ອໃນຂອງຂ່າວ ໃນເລື່ອງຂອງການທຳລາຍສວນຝິ່ນທີ່ແຂວງຫຼວງນ້ຳທາ. ຄືການລັກລອບປູກຝິ່ນຍັງມີໃຫ້ເຫັນຢູ່ເລື້ອຍໆ ໂດຍສະເພາະໃນເຂດພາກເໜືອຂອງລາວເນາະ, ກໍຄືສ່ວນໃຫຍ່ກໍຈະຢູ່ພາກເໜືອແຫຼະ ເລື່ອງຂອງການປູກຝິ່ນ, ເພາະວ່າສະພາບອາກາດໃນພາກເໜືອຂອງລາວເໝາະແກ່ການຈະເລີນເຕີບໂຕຂອງຝິ່ນ ແລະ ກໍໄດ້ຝິ່ນທີ່ມີຄຸນນະພາບ. ການຂາຍຢາງຂອງຝິ່ນກໍໄດ້ລາຄາທີ່ສູງ, ຈຶ່ງເປັນແຮງຈູງໃຈໃຫ້ມີການລັກລອບປູກຝິ່ນຫຼາຍຂຶ້ນ. ເຖິງແມ່ນວ່າຈະມີການປາບປາມຫຼາຍກໍຕາມ, ແຕ່ມັນກໍບໍ່ໝົດໄປ, ໂດຍສະເພາະເຂດພາກເໜືອເນາະ, ສ່ວນໃຫຍ່ກໍຈະປູກຕາມພູຕາມຜາ, ຈະມີການລັກລອບປູກ ເພາະວ່າມັນເປັນພືດທີ່ຜິດກົດໝາຍ. ຄືໃນຝິ່ນມັນມີສານທີ່ເປັນອັນຕະລາຍຫຼາຍຢ່າງທີ່ປະກອບຂຶ້ນມາທາງເຄມີ, ກໍມີປະເພດພວກສານອາຄາລອຍຫຼາຍກວ່າ 20 ຊະນິດ. ສານເຫຼົ່ານີ້ກໍມີຜົນຕໍ່ລະບົບປະສາດສ່ວນກາງໂດຍກົງ, ເຊິ່ງມີຜົນປະໂຫຍດທາງດ້ານການແພດ ຫາກວ່າໃຊ້ພາຍໃຕ້ການຄວບຄຸມ ແລະ ກໍມີໂທດຢ່າງມະຫາສານ ຖ້າວ່າເຮົາໃຊ້ໃນທາງທີ່ຜິດ. ຄືມັນມີທັງໂທດ ກໍມີທັງຄຸນເນາະ, ຖ້າວ່າໃຊ້ຖືກກໍຄືເກີດຜົນປະໂຫຍດ, ແຕ່ຖ້າໃຊ້ແບບຢາເສບຕິດກໍຈະເກີດໂທດຢ່າງແນ່ນອນ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.